ທາງອາດຈະໄກ ແຕ່ສາຍໃຍມິດຕະພາບບໍ່ເຄີຍຫ່າງເຫີນ. ການເດີນທາງໃນຄັ້ງນີ້ຈະບໍ່ເປັນພຽງແຕ່ການເດີນທາງແບບທຳມະດາ, ແຕ່ຄືການເດີນທາງເພື່ອໄປເຕີມເຕັມຄວາມຄິດຮອດຄິດເຖິງ ແລະ ຢັ້ງຢືນເຖິງຄວາມຜູກພັນຂອງພວກເຮົາຍັງຄົງໜຽວແໜ້ນສະເໝີ. ສະບາຍດີ ທີມງານນັກສຶກສາທິດສະດີການເມືອງການປົກຄອງຂັ້ນກາງ ຄົນສີ່. ພວກເຮົາຈະເດີນທາງໄປທ່ຽວ ຫຼືວ່າໄປຢ້ຽມຢາມທາງຄອບຄົວຂອງທ່ານບຸນທຳ ຢູ່ທີ່ເມືອງຂຸມລານ. ໄລຍະທາງຄືຮູ້ນຳກັນປະມານ 50 ປາຍກວ່າກິໂລ. ນຳພາທີມງານໂດຍນ້ອງຊາຍສຸດຫຼໍ່, ນຳພາໂດຍນ້ອງຊາຍກິດສະນາ ແລ້ວກະມີສາວໆພວກເຮົາ ສາມສາວພວກເຮົາ ອາດຈະເປັນໂຕລິນ ມານີຄັນ ແລ້ວກະເອື້ອຍອອດ. ສາມສາວສາ ສາມສາວສາ. Oh my god. ກົບຊິ ໄປກ່ຽວເຂົ້າອອກແລ້ວ ວ່າ ແລ້ວກະທັງນີ້ທັງເຈົ້າໜ້າທີ່ເພິ່ນ ນັ່ງສົນສຸດ. ໂອ້ ນັ້ນຂ້ອຍນີ້ເອົາໄປນຳເຂົາ. ແມ່ນ ປັດຈຸບັນນີ້ເວລາກະປະມານ 8 9 ໂມງ 10 ໂມງ 11 ໂມງແຫຼະ ພວກເຮົາເລີ່ມອອກເດີນທາງແຕ່ໂຮງຮຽນທິດສະດີການເມືອງຂັ້ນກາງ ພວກເຮົາມຸ່ງໜ້າໄປທີ່ເມືອງຂຸມລານ. ຈຳນວນໜຶ່ງກະຂີ່ລົດຂອງສະຫາຍເດດ ອັນນັ້ນ ໄປມີສາມສີ່ສະຫາຍ ຫ້າສະຫາຍ ໄປນຳລົດສະຫາຍເດດ ອັນນັ້ນ. ພວກເຮົາກຳລັງມຸ່ງໜ້າໄປທີ່ເມືອງຂຸມລານ. ເອົາ ຕິດຕາມກັນໄປ. ໂອ້ຍ ສຽງມັນມ່ວນຄັກແທ້ເດ ມາເດີພີ່ນ້ອງ ມາເດີມາຟັງ. ເສັ້ນທາງຜ່ານກະມາແວະເພື່ອນຮ່ວມຮຸ່ນ ສະຫາຍສົມພັດ ຊວນລາວໄປຢ້ຽມຢາມສະຫາຍບຸນທຳ ແຕ່ວ່າລາວບໍ່ສະບາຍ ກະເລີຍໄປບໍ່ໄດ້. ການເດີນທາງຈາກສາລະວັນມຸ່ງໜ້າໄປເມືອງຕຸ້ມລານ ເພື່ອໄປຢ້ຽມຢາມຄອບຄົວຂອງທ່ານບຸນທຳ ນັກສຶກສາທິດສະດີການເມືອງການປົກຄອງຂັ້ນກາງຮຸ່ນສີ່ຂອງພວກເຮົາ. ບັນຍາກາດກະມ່ວນຊື່ນ ເນື່ອງຈາກວ່າຫຼາຍສະຫາຍຫຼາຍທ່ານກະເຮັດບົດຈົບຂັ້ນສຳເລັດ ແລະກະສົ່ງອາຈານແລ້ວ ພວກເຮົາຈັ່ງໄດ້ເລີ່ມອອກເດີນທາງ. ບັນຍາກາດສອງຟາກຂ້າງຂອງການເດີນທາງ ກະເຫັນວິຖີຊີວິດການເປັນຢູ່ຂອງປະຊາຊົນຊາວເມືອງຕຸ້ມລານ ທີ່ເປັນເອກະລັກອັນສະເພາະຂອງເຂົາເຈົ້າທີ່ສວຍງາມ ມີຮີດຄອງປະເພນີ ມີການນຸ່ງຖືທີ່ເປັນເອກະລັກສະເພາະຂອງເຂົາເຈົ້າ. ຂ້າພະເຈົ້າກໍບໍ່ໄດ້ມາດົນຫຼາຍປີແລ້ວທ່ານຜູ້ຊົມ ເພາະວ່າກົກເຫງົາແທ້ໆກໍແມ່ນຢູ່ຕຸ້ມລານນີ້ແຫຼະ ພໍ່ຂ້າພະເຈົ້າເນາະ. ແລະນີ້ກໍແມ່ນມາຮອດຮ້ານສະຫາຍບຸນທຳແລ້ວ. ປັດຈຸບັນນີ້ຮອດຮ້ານສະຫາຍບຸນທຳແລ້ວ. ສະຫາຍຮ້ອຍເອກບຸນທຳ ສະບາຍດີເດີ. ໂອ້ ເພິ່ນກຳລັງແຕ່ງຢູ່ຄົວກິນໃຫ້ ທຳມະດາ. ຄືຂ້າພະເຈົ້າເວົ້າລະທ່ານຜູ້ຊົມ ທີມງານໜຶ່ງກໍນຳພາໂດຍສະຫາຍເດດອະນັນ ສະຫາຍສຸນາ ເຂົາເຈົ້າກໍມາຮອດກ່ອນ ແລ້ວກໍກັບແກ້ມຖ້າ. ເດີນຕາງນັ້ນເດີ ເອົາ ຂໍອະນຸຍາດ. ໂອ້ຍ ສຽງມັນມ່ວນຄັກແທ້ເດ ມາເດີພີ່ນ້ອງ ມາເດີມາຟັງ. ທີມງານຂອງພວກເຮົາມາຮອດເຮືອນຂອງທ່ານບຸນທຳນີ້ປະມານ 12 ໂມງກວ່າໆ ກໍພໍດີກິນເຂົ້າທ່ຽງທ່ານຜູ້ຊົມ ແລ້ວກໍເພິ່ນກະກຽມອາຫານການກິນເຕັມທີ່ ມີປີ້ງໝູ ແລ້ວກະແກງເຫັດ ທອດຈິລໍ ແລະທີ່ຂາດໄປບໍ່ໄດ້ນັ້ນກໍຄືເສື້ອຄໍຂາດທ່ານຜູ້ຊົມ ເຢັນໆ ເຢັນ. ອັນນີ້ຄອບຄົວຂອງເພິ່ນເນາະ ກະກຽມ ຢ້ານແຕ່ບໍ່ໄດ້ຢູ່ໄດ້ກິນທີມງານຂອງເຮົາ. ຄືຂ້າພະເຈົ້າເວົ້າທ່ານຜູ້ຊົມ ບໍ່ໄດ້ມາດົນໃນຮອບຫຼາຍສິບປີ ກໍວ່າບໍ່ໄດ້ມາທາງເມືອງຕຸ້ມລານ ກໍແມ່ນຜ່ານມາກໍໄດ້ມາຢູ່ ແຕ່ວ່າເນື່ອງຈາກວຽກງານ ໜ້າທີ່ວຽກງານແດ່ ຂ້າພະເຈົ້າກໍບໍ່ໄດ້ມາ. ແຕ່ມາຮອດປັດຈຸບັນນີ້ ມາເບິ່ງການພັດທະນາບ້ານເຮືອນ ການຂະຫຍາຍໂຕຂອງຕົວເມືອງ ກໍຈົນບໍ່ຢາກຈື່ແລ້ວທ່ານຜູ້ຊົມເອີຍ ພັດທະນາຫຼາຍ. ໄລຍະກ່ອນຂ້າພະເຈົ້າມາທາງແກ້ງຊິມນີ້ ຍັງຈູງລົດຖີບເດ້ທ່ານຜູ້ຊົມ ຍ່າງມາ ເພາະວ່າມາບໍ່ໄດ້ ຂ້າມທາງຂົວເກົ່າຂອງທ່ານສຸພານຸວົງ ມາໄລຍະນັ້ນ. ແຕ່ມາຮອດປັດຈຸບັນນີ້ ການປ່ຽນແປງໃບໜ້າໃໝ່ ຍ້ອນການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ແລະການນຳທຸກໆຂັ້ນ. ພວກເຮົາມາຮອດເພິ່ນກໍກະກຽມແລ້ວ ແລ້ວກໍພວກເຮົາກໍມີແຕ່ວ່າລົງມືລະທ່ານຜູ້ຊົມ ກິນເຂົ້າສາມັກຄີ. ໂອ້ຍ ບັນຍາກາດອົບອຸ່ນທີ່ສຸດທ່ານຜູ້ຊົມ. ເອີ ປອງເດ້ ສຽງມັນມ່ວນຄັກແທ້ເດ້ ມາເດີພີ່ນ້ອງ ມາເດີມາຟັງ ສຽງເຜົ່າກະຕາງຢູ່ເມືອງຕຸ້ມລານ ນ້ອງຈະສາມັກຄີບໍ່ມີວັນຈາງ ເບິ່ງນີ້ ສຽງຂອງເຈົ້າກະຕຸ່ນໃນຫົວໃຈ ສຽງມັນຫວານ ມັນຫວານ ມັນຫວານ ມັນຊື່ນໃຈ ສຽງຊວນກັນມາລອງກັນຢູ່ໃສ ມື້ນີ້ເຮົາໄດ້ພົບກັນຢູ່ເມືອງຕຸ້ມລານ ນ້ຳລົງສົມ ທີ່ທ່ານຜູ້ຊົມກຳລັງເຫັນນີ້ແມ່ນເດັກນ້ອຍ ເພິ່ນ ສະໝອງເພິ່ນອາດຈະມີບັນຫາ ແລະເພິ່ນກໍມາສ້າງສີສັນໃຫ້ທ່ານຜູ້ຊົມ ມາຫຼິ້ນຄີບອດໃຫ້ທາງເອື້ອຍໃຫຍ່ລຸນນີ້ເພິ່ນຮ້ອງເພງ ຖືວ່າເປັນຄູ່ແຂ່ງຂອງສະຫາຍທອງດຳ ວົງວຽງໄຊກໍວ່າໄດ້. ປັດຈຸບັນນີ້ພວກເຮົາກໍສືບຕໍ່ ພາຍຫຼັງກິນເຂົ້າແລ້ວກໍຕຸບຈອກຕຳແກ້ວກັນ ສ້າງສັນຄວາມສາມັກຄີຮັກແພງ. ຢູ່ດີມີແຮງເດີ ໝົດສູ່ຜູ້ທຸກຄົນເດີ. ເຈົ້າພາບຈົ່ງຈະເລີນເດີ ເຈົ້າພາບເດີ. ມາລຳມາຟ້ອນ ລຳລຳລາລຳມາລຳດີລາລຳມ່ວນ ກັນແລ້ວມ່ວນຊື່ນໃຈ ສົນໃຈອະເລຈາຕະແກງກະຕັງບໍ່ມີໃຜ ມັນມີຫ້ອງແຕ່ພີ່ນ້ອງຊາວຕຸ້ມລານ ຕຸ້ມລານຕຸ້ມໄລ ວັດທະນະທຳດີງາມປະກັນຢູ່ເມືອງຕຸ້ມລານ ນັ່ງລົງຊົມເຊືອນນະເລົາເລົາລອງ ຄຳສັນນິຄຳ ຄືລາວມ່ວນນັບພັນຢູ່ເມືອງຕຸ້ມລານ ມາລຳມ່ວນມາຟ້ອນ ມາລຳລາລຳມ່ວນ ເລົາດີລາລຳມ່ວນ ກິນເຫຼົ້າມ່ວນຊື່ນໃຈ ສຽງຈາອະລິຈາຕະແກງກັບຕັງບໍ່ມີໃຜທ້ອງ ມາໄດ້ພີ່ນ້ອງຈາກຕຸ້ມລານຄົນໄຕ ວັດທະນະທຳດີງາມຝາກໄວ້ໃນຄວາມຊົງຈຳ. ບັນຍາກາດການສ້າງສັນຂອງພວກເຮົາເຕັມໄປດ້ວຍສຽງຫົວ ແລະ ການເວົ້າຈາແບບສ້າງສັນ. ພວກເຮົາໄດ້ຍົກຈອກຕຳແກ້ວອວຍພອນເຊິ່ງກັນແລະກັນ ແລ້ວຟ້ອນລຳວົງແຫ່ງຄວາມສາມັກຄີກໍເລີ່ມຂຶ້ນ. ບັນຍາກາດຂອງຄວາມມ່ວນຊື່ນ, ຄວາມເປັນກັນເອງ, ຄວາມອົບອຸ່ນ ຄືດັ່ງຄອບຄົວໃຫຍ່ຄອບຄົວໜຶ່ງ. ສຽງເດັກນ້ອຍທີ່ມາແລ່ນຫຼິ້ນໃກ້ໆ ແລະ ສຽງນ້ອງຊາຍຜູ້ພິການທາງດ້ານສະໝອງ ເຮັດໃຫ້ບັນຍາກາດມີຊີວິດຊີວາຂຶ້ນຕື່ມອີກ. ຊ່ວງເວລານີ້ເຮັດໃຫ້ພວກເຮົາຫວນຄິດຄືນວ່າ ຄວາມຄິດໜຶ່ງກໍແວບລອຍເຂົ້າມາໃນຫົວ. ແທ້ຈິງແລ້ວແກ່ນສານຂອງຊີວິດຂອງຄົນເຮົາ ມັນແມ່ນຫຍັງກັນແທ້? ມັນອາດບໍ່ແມ່ນຍົດຖາບັນດາສັກ ຫຼື ຕຳແໜ່ງທີ່ເຮົາສວມໃສ່ໃນແຕ່ລະວັນ, ເພາະສິ່ງເຫຼົ່ານັ້ນມັນເປັນພຽງເປືອກນອກ ທີ່ເວລາມັນສາມາດພັດພາໄປໄດ້. ຖ້າຈະປຽບທຽບກໍຄືກັບດັ່ງຄື້ນທະເລທີ່ຊັດເຂົ້າພັງ ແລ້ວເວລາໜຶ່ງມັນກໍຈາງຫາຍໄປ, ກໍຄືຊີວິດເຮົາຫັ້ນແຫຼະ. ມື້ໜຶ່ງມັນກໍຫຼຸດລອຍ ລ່ວງໂລຍໄປຕາມການເວລາ, ແຕ່ສິ່ງທີ່ຈັບຕ້ອງໄດ້ດ້ວຍຫົວໃຈໃນວິນາທີນີ້ ຄືຮອຍຍິ້ມຂອງໝູ່ຄູ່, ຄືນ້ຳໃຈທີ່ເອື້ອເຟື້ອເຜື່ອແຜ່, ຄືສາຍສຳພັນທີ່ບໍ່ມີວັນຂາດຈາງຫາຍຂອງພວກເຮົາ. ຫຸ້ນສີ່ນີ້ຕ່າງຫາກຄືຊັບສົມບັດທີ່ແທ້ຈິງ ທີ່ເປັນຮາກແກ້ວຄອຍຄ້ຳຈູນພວກເຮົາບໍ່ໃຫ້ຫຼົງ. ຂໍໃຫ້ພວກເຮົາຈົດຈຳກັນບໍ່ພຽງແຕ່ຟ້ອນລຳວົງ, ແຕ່ເປັນການສັນຍາໂດຍຫົວໃຈພວກເຮົາວ່າ ບໍ່ວ່າເສັ້ນທາງຂ້າງໜ້າຈະເປັນແນວໃດກໍຕາມ, ຂໍໃຫ້ຄວາມສາມັກຄີຂອງພວກເຮົາເປັນດັ່ງກຳແພງທີ່ແຂງແກ່ນທີ່ສຸດ, ເປັນກຳລັງໃຈໃຫ້ກັນແລະກັນ ກ້າວ ແລະ ຜ່ານຜ່າທຸກພາຍຸລົມແດງທີ່ຈະໂຫມກະໜ່ຳເຂົ້າມາ. ສຸດທ້າຍນີ້ ອວຍພອນແດ່ທ່ານບຸນທຳ ພ້ອມດ້ວຍຄອບຄົວ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກສ່ວນຕົວ ແລະ ຄອບຄົວ, ມີຄວາມກ້າວໜ້າທາງດ້ານໜ້າທີ່ການງານ, ມີຜົນສຳເລັດໃນທຸກໆດ້ານຕາມຄວາມມຸ່ງປາດຖະໜາ. ອວຍພອນບັນດານັກສຶກສາຮ່ວມຮຸ່ນທັງໝົດ ຈົ່ງມີສຸຂະພາບເຂັ້ມແຂງ, ປະສົບຜົນສຳເລັດ. ອວຍພອນຄວາມສາມັກຄີ, ມິດຕະພາບພິເສດ, ຫຸ້ນສີ່ຂັ້ນກາງພວກເຮົາ ຈົ່ງໝັ້ນຄົງທະນົງແກ່ນໄປຊົ່ວກາລະນາ. ຂໍຂອບໃຈ. ເດີນຕາມແນວທາງທີ່ຂັ້ນເທິງກຳນົດວາດໄວ້ ມີວິໄສທັດກວ້າງໄກ ເຫັນໄດ້ເຖິງຄວາມສຳຄັນ ບ້ານເມືອງສັງຫອມ ພັດທະນາຈະເລີນກ້າວທັນ ແນວຄິດໄກສອນຄືສິ່ງສຳຄັນ ໃນການຜັກດັນໃຫ້ສີວິໄລ ໂຮງຮຽນການເມືອງ ການປົກຄອງແຂວງສາລະວັນ ເລັງເຫັນໄດ້ເຖິງຄວາມສຳຄັນ ຈຶ່ງໄດ້ເປີດບັນການຮຽນສຶກສາ ເຊື່ອມຊຶມເຜີຍແຜ່ ເອົາແກ່ນແທ້ຢູ່ໃນຕຳລາ ທິດສະດີມາກເລນິນປັດຊະຍາ ພັດທະນາຍົກສູງເລື້ອຍໄປ. ຫຼາຍອົງການ ຫຼາຍໜ່ວຍງານ ພ້ອມກັນຄົ້ນຄວ້າ ຮຸ່ນທີ 4 ນີ້ໃຫ້ດົງຕູນ ເອກະພາບໄປດວງດຽວກັນ ເປົ້າໝາຍແນໃສ່ ເພື່ອກັບໄປພັດທະນາບ້ານເມືອງ ຕາມແນວທາງຈະເລີນຮຸ່ງເຮືອງ ພັກຂັ້ນເທິງວາງໄວ້ແລ້ວນາ. ຂອບໃຈອາຈານ ທີ່ທ່ານສຸມໃຈສິດສອນ ໃຫ້ພວກເຮົາໄດ້ຄິດຖາມຮອນ ເຂົ້າໃຈທຸກຕອນເນື້ອໃນຄວາມໝາຍ ຄວາມຮູ້ດັ່ງກ່າວ ຈະນຳເອົາໄປເສີມຂະຫຍາຍ ພັດທະນາຈະເລີນກ້າວໄປ ມຸ່ງສູ່ຈຸດໝາຍ ຊີວິໄລຮຸ່ງເຮືອງ.